ສະບາຍດີພີ່ນ້ອງປ້ອງປາຍ ວັນນີ້ມາເມືອງຄົງເຊໂດນເດີ ຫ້ອງວ່າການສຶກສາສະຖາ ພີ່ນ້ອງ ບໍລິເວນນີ້ກໍຫ້ອງວ່າການສຶກສາສະຖາເມືອງຄົງເດີພີ່ນ້ອງເດີ ມາສະຖານທີ່ ຮົ່ມລື່ນ ເປັນຕາຢູ່ພີ່ນ້ອງ ບໍ່ມີກົກ ອີ່ຫຍັງເອີ້ນ ກົກຊຳຊາບໍ ຊຳຊາໃຫຍ່ ໂອ້ ເປັນຕາຢູ່ພີ່ນ້ອງ ກວ້າງຂວາງ ສະດວກສະບາຍ ສະຖານທີ່ຢູ່ແຖວເມືອງຄົງເຊໂດນເດີພີ່ນ້ອງເດີ ແຂວງສາລະວັນ. ທາງຫຼັງນີ້ກໍຊິເປັນ ທາງໜ້າ ບໍ່ແມ່ນທາງຫຼັງພີ່ນ້ອງ ທາງໜ້ານີ້ກໍຊິເປັນພູເຂົາລຳເນົາໄພພີ່ນ້ອງ ແລ້ວມີຮ້ານຂາຍຍ່ອຍ ຂາຍກັບເຂົ້າກັບນ້ຳນີ້ແຫຼະພີ່ນ້ອງເອີຍ. ໃນເມືອງກໍຊິບໍ່ລຳບາກທາງເທົ່າໃດ ເພາະວ່າບໍ່ຄືບ້ານນອກ ບ້ານນອກກໍຊິລຳບາກແດ່ ຢູ່ໃນເມືອງກໍຖະໜົນຫົນທາງກໍຊິດີແດ່ພີ່ນ້ອງເອີຍ ລົດລາກໍຊິຄົກໄຂວ່ກັນແດ່ ບ້ານນອກກໍຊິບໍ່ຄ່ອຍມີລົດມີລາເທົ່າໃດ. ໃນເມືອງກໍຊິມີຫຼາຍແດ່ລົດລາ ຈອດລຽງລາຍກັນ. ເຮົາບໍ່ຮູ້ວ່າໄປໃສ ແຕ່ລະຄົນທ່ຽວໄປທ່ຽວມາ ຍ່າງໄປຍ່າງມາ ຂັບລົດໄປຂັບລົດມາ ໂອ້ຍ ພີ່ນ້ອງເອີຍ ຊຸມື້ນີ້ເຂົ້າຍາກໝາກແພງ ຝົນກໍຕົກຢູ່ເລື້ອຍພີ່ນ້ອງເອີຍ ເຂົ້າກໍກ່ຽວບໍ່ໄດ້ ນີ້ແຫຼະ. ຄົນກໍບໍ່ຮູ້ໄປໃສ ຂັບລົດໄປຂັບລົດມາ ແລ່ນໄປແລ່ນມາ ລົດໃຫຍ່ລົດນ້ອຍ ໂອ້ຍ ສຳມະປີພີ່ນ້ອງປ້ອງປາຍເອີຍ ນີ້ແຫຼະ ຢູ່ໃນເມືອງໃນນານີ້ ມັນກະວິ່ງເຕັ້ນທຳມະດາ ໄປມາຫາສູ່ ປົກກະຕິຢູ່ບ້ານນອກກໍຄຸກຄີກັບເຂົ້າກັບນ້ຳຢູ່ຫັ້ນນະພີ່ນ້ອງ ຍາມແລງມາກໍຕົກ ຝົນກໍດີ ໂອ້ຍ ຍາມມື້ແລງກໍຕົກ ເຊົ້າວ່າໃຄແດ່ມີແດດແດ່ ເພາະວ່າຍາມມື້ແລງມາກໍຕົກ ເອົ້າ ຈັ່ງໃດລະພີ່ນ້ອງປ້ອງປາຍເອີຍ ປີນີ້ພວກເຮັດນາກໍລຳບາກເລີຍພີ່ນ້ອງ ລຳບາກແລ້ວ ຕາມມື້ແລງມາກໍຕົກ ຕົກຊຸມື້ພີ່ນ້ອງ ນີ້ກໍເດືອນ 11 12 ແຫຼະ ແລ້ວທຸກປີມັນເບິດແຫຼະພີ່ນ້ອງເອີຍ ແຕ່ປີນີ້ມັນອັນຕະລາຍອີ່ຫຼີ ຫາກິນອີ່ຫຍັງກໍຍາກ ພີ່ນ້ອງເອີຍ ເຮັດຈັ່ງໃດລະ ສູ້ໆຕໍ່ໄປພີ່ນ້ອງເອີຍ ບໍ່ວ່າບ້ານໃດເມືອງໃດເປັນຄືກັນເບິດພີ່ນ້ອງເອີຍ ລຳບາກຊຸມື້ນີ້ ຫາກິນຫາຢາກກໍລຳບາກພີ່ນ້ອງ ແນ່ໆ ພວກທີ່ມີເງິນເດືອນເງິນດາວ ເງິນເດືອນເງິນດາວສູງໆແດ່ ເພິ່ນກໍສະບາຍ ບໍ່ເດືອດຮ້ອນອີ່ຫຍັງ ຄົນທີ່ມາຢູ່ແບບສັນດານ ຫຼືວ່າກໍຊິລຳບາກແດ່. ເອົ້າ ເດັກນ້ອຍກໍເລີກໂຮງຮຽນພີ່ນ້ອງ ໂຮງຮຽນໃນເມືອງກໍ ເຂົາເອີ້ນວ່າອອກຈາກໂຮງຮຽນກໍຢຽບຫົວລົດໂລດ ບໍ່ຍາກ ເປັນເດັກນັກຮຽນນີ້ກໍດີຢ່າງ ເພາະວ່າບໍ່ຕ້ອງໄປດີ້ນລົນອີ່ຫຍັງຫຼາຍ ມີແຕ່ຄວາມຮັບຜິດຊອບເຮົາ ມີແຕ່ວ່າຮຽນໃຫ້ມັນເກັ່ງ ຮຽນໃຫ້ມັນຮູ້ເລື່ອງ ສ່ຳນັ້ນກໍພໍ ບໍ່ຕ້ອງໄປຄິດຫຍັງ ບໍ່ຄືຜູ້ໃຫຍ່ ຜູ້ໃຫຍ່ດີ້ນລົນ ໂອ້ຍ ວ່າຊິກິນໄດ້ຢາກອີ່ຫຍັງ. ຄລິບນີ້ພໍສ່ຳນີ້ ຄຳວ່າສະບາຍດີພີ່ນ້ອງ.